ສະບາຍດີທຸກຄົນ, ມື້ນີ້ກໍຂໍຕ້ອນຮັບເຂົ້າສູ່ຊ່ອງນ້ອງຟ້າສາວລາວ. ທຸກຄົນ, ມື້ນີ້ກໍຄືຟ້າຈະພາທຸກຄົນມາເບິ່ງລົດເນາະ. ນີ້ກໍໃກ້ຊ່ວງປີໃໝ່ແລ້ວ, ນີ້ກໍເປັນມື້ວັນທີ 12 ເນາະ, 12 ຂອງເດືອນເມສາ. ແຕ່ວ່າແພເຮົາກໍຄືຍັງບໍ່ທັນໄດ້ຢຸດເທື່ອທຸກຄົນ, ກໍຄືຍັງແລ່ນປົກກະຕິຢູ່. ດຽວຟ້າຈະພາທຸກຄົນໄປເບິ່ງລົດກັນເນາະ ວ່າຍັງຫຼາຍສ່ຳໃດ. ໄປເບິ່ງກັນເລີຍທຸກຄົນ, ດຽວຟ້າພາໄປເບິ່ງ. ນີ້ກໍເປັນຄືລົດເປົ້າເນາະ, ລົດນ້ຳມັນ, ລົດສະແຕັກນ້ຳມັນ, ລົດຕູ້ຄອນເທນເນີ. ສ່ວນຫຼາຍຈະເປັນລົດເປົ້າເລີຍທຸກຄົນທີ່ຍັງເຫຼືອຢູ່ເນາະ, ເພາະວ່າຊ່ວງປີໃໝ່ແລ້ວລົດມັນເພິ່ນຈະບໍ່ໄດ້ແລ່ນແລ້ວເນາະ, ກໍຈະເປັນມີແຕ່ລົດສິນຄ້າທີ່ວ່າເຂົ້າມາແລ້ວ ສົ່ງເຄື່ອງອີ່ຫຍັງແລ້ວກໍຄືອອກມື້ນີ້ເນາະ. ກໍຍັງຫຼາຍເຕີບຢູ່ທຸກຄົນ. ກໍຈະເປັນພວກສະແຕັກນ້ຳມັນເນາະ. ນ້ອງເຮົາກໍຄືພາກັນຈົດທະບຽນຢູ່ທຸກຄົນ, ເກັບເງິນແລ້ວກໍກຽມ. ໂຕນີ້ຄືເປັນລອບແພນ້ອຍເນາະ. ແພໃຫຍ່ຂອງບໍລິສັດຟ້າກໍຄືອອກໄປແລ້ວເນາະທຸກຄົນເນາະ. ກໍຈະເປັນລົດເປົ້າ, ເກືອບວ່າລົດເປົ້າໝົດທຸກຄັນເລີຍທຸກຄົນ, ບໍ່ມີລົດໜັກເລີຍ. ຈະມີລົດຕູ້ຄອນເທນເນີເນາະສ່ວນຫຼາຍ, ແລ້ວກໍລົດພ່ວງ, ລົດຫົກລໍ້, 10 ລໍ້ ທີ່ໄປນຳແພໃຫຍ່ລຳນີ້ເນາະທຸກຄົນ. ນີ້ກໍເປັນອີກບໍລິສັດໜຶ່ງເນາະ ທີ່ເພິ່ນກະກຳລັງເອົາລົດລົງແພ ແລ້ວກະກຳລັງອອກໄປເນາະທຸກຄົນ. ຫຼັງຈາກແພລຳນີ້ອອກແລ້ວ ກໍຈະເປັນແພນ້ອຍເຮົາຈະເຂົ້າມາໃສ່ລົດເນາະທຸກຄົນ. ກັບບໍ່ມື້ນີ້ນະ? ກັບ. ກັບ. ໄປຫຼິ້ນສົງການຢູ່ບ້ານບໍ່? ແມ່ນ ຊິໄປອຸບົນ. ໄປອຸບົນ. ໂອ້ ໄດ້ກັບໄປຫຼິ້ນສົງການຢູ່ບ້ານແລ້ວເນາະບັດນີ້. ແມ່ນ ແມ່ນ. ຫຼາຍຄົນຢູ່ແຕ່ວ່າຢູ່ ມື້ນີ້ກໍຄືຄົນຈະກັບມາຝັ່ງລາວຫຼາຍເລີຍທຸກຄົນ. ຄົນທີ່ໄປທຳງານຢູ່ໄທເນາະ ເພິ່ນກໍຈະກັບເປັນມື້ນີ້ ຫຼືວ່າມື້ອື່ນເນາະ, ກໍຄືກັບມາຫຼາຍເລີຍ ຕັ້ງແຕ່ເຊົ້າເລີຍທຸກຄົນ. ຕອນນີ້ຟ້າຖ່າຍຢູ່ກໍເປັນ 8 ໂມງເນາະ, ກໍຄືຄົນເລີ່ມຫຼາຍແລ້ວ, ເຮືອໄທມາສອງສາມຖ້ຽວແລ້ວເນາະ. ທຸກຄົນກະກັບບ້ານກັບຊ່ອງກັນທຸກຄົນ. ຮ້ອນ, ຕອນເຊົ້ານີ້ຄືເລີ່ມຮ້ອນແລ້ວ. ເມື່ອຄືນ ຄາດວ່າຝົນຕົກ, ມາຕອນເຊົ້າກໍຄືແດດອອກອ່ອນໆເນາະ, ກຽມຢາກຮ້ອນໜ້ອຍໜຶ່ງລະ. ຫຼາຍຄົນທີ່ໄປເຮັດວຽກຢູ່ໄທເນາະ ເພິ່ນກໍຈະທະຍອຍກັບທຸກຄົນ, ເພາະວ່າກັບມາບ້ານເນາະ ເພື່ອມາຫາຄອບຄົວ, ມາຫຼິ້ນປີໃໝ່ຢູ່ບ້ານເນາະ. ທຸກຄົນ, ບັນຍາກາດຕອນເຊົ້າຢູ່ດ່ານ. ຮ້ອນ. ລຸງແພງກຽມປ່ອຍລົດແລ້ວທຸກຄົນ. ຮອບນີ້ເຮົາຊິເອົາລົດຫຍັງໄປໄດ້ແດ່ເນາະ ແພນ້ອຍເຮົາ. ນີ້ຄັນທີໜຶ່ງຈະເປັນລົດຕູ້ຄອນເທນເນີເນາະທຸກຄົນ, ຈະເປັນລົດເປົ້າ. ຄັນທີສອງເປັນລົດນ້ຳມັນ. ຄັນທີສາມທຸກຄົນ, ຕົວນີ້ກໍເປັນລົດນ້ຳມັນເນາະ. ຄັນທີສີ່ທຸກຄົນ ເປັນລົດພ່ວງເປົ້າ. ເປັນລົດນ້ຳມັນ. ເປັນຄັນນີ້ເລີຍນະ ແລ້ວກະໄດ້ລົດນ້ອຍ ລົດນ້ອຍຄັນໜຶ່ງເນາະທຸກຄົນ. ແພເຮົາຄືກຳລັງເຂົ້າທຽບເລີຍເນາະ ເຮົາກະປ່ອຍລົດລົງໄປກ່ອນເພື່ອບໍ່ເປັນການເສຍເວລາ ເພາະມັນເປັນລົດເປົ່າເນາະ. ແພທຽບແລ້ວກະກຽມເອົາຂຶ້ນເລີຍຫັ້ນນະທຸກຄົນ. ນີ້ກໍຈະເປັນຄັນທີຫົກ ຄັນທີຫົກກໍເປັນນ້ຳມັນເນາະທຸກຄົນເນາະ. ຫົກລໍ້ກໍໄດ້ບໍ່ລຸງແພງ? ຫົກລໍ້ ຫົກລໍ້ຄັນນີ້ກໍໄດ້ໄປເດີທຸກຄົນ ເປັນຫົກລໍ້ຄັນນີ້ເລີຍ. ເພິ່ນຈະເມືອອຸບົນເນາະ ໄປຫາຄອບຄົວ. ແພເຂົ້າທຽບແລ້ວທຸກຄົນ. ເພິ່ນກະເອົາລົດຂຶ້ນໄປເລີຍເນາະ. ມັນກໍຈະເອົາລົດຂຶ້ນແບບນີ້ເລີຍທຸກຄົນ. ທຸກຄົນ ສະຫຼຸບຮອບນີ້ກໍຄືເຮົາຈະໄດ້ລົດເປົ່າໄປຫົກຄັນເນາະ ແລ້ວກະໄດ້ລົດຫົກລໍ້ຄັນໜຶ່ງ ລົດນ້ອຍຄັນໜຶ່ງ ກໍຄືກຳລັງຈະເອົາລົງແພໄປເນາະ. ຈະມີລົດຕູ້ຄອນເທນເນີຫັ້ນຄັນໜຶ່ງ ແລ້ວກະລົດນ້ຳມັນເນາະ ແລ້ວກະລົດພ່ວງ. ຂຶ້ນອອບຟິດກັນຕອນນີ້ທຸກຄົນ ຮ້ອນ. ແຕ່ວ່າລົດເປົ່າເຮົາກໍຄືຍັງເຫຼືອຫຼາຍເລີຍເນາະທຸກຄົນເນາະ ຍັງຢູ່ນອກໃນການນັ້ນອີກ. ແຕ່ວ່າແພສາມຫຼັງມັນກໍຄືພາກັນອອກໄປໝົດເລີຍເນາະ ມີແຕ່ວ່າເອົາແພ ເອົາລົດ ເວົ້າຜິດທຸກຄົນ ກໍມີແຕ່ວ່າເອົາລົດໄປສົ່ງຢູ່ຝັ່ງໄທ ແລ້ວກໍກັບມາເອົາລົດຕື່ມອີກເນາະທຸກຄົນເນາະ. ຮ້ອນທຸກຄົນ ຂຶ້ນອອບຟິດກ່ອນ. ຂຶ້ນມາຮອດກໍຄືພວກນ້ອງໆທອດຮອດດອກລູກຊີ້ນໄວ້ ເພື່ອກິນເຂົ້າເຊົ້າກັນເນາະ. ທຸກຄົນ ອັນ ສົງການນີ້ຄືທາງແພ ທາງບັກຂອງພວກເຮົາແມ່ນບໍ່ໄດ້ພັກເນາະ ກໍຄືຄັນວ່າມີລົດກໍຄືໄປ ຄັນວ່າມີລົດຢູ່ປະມານຄັນສອງຄັນກໍຄືໄດ້ເໝົາເອົາເນາະ. ຖ້າວ່າເປັນລົດເທລເລີນ້ຳມັນ ເປັນພວກລົດພ່ວງອີ່ຫຍັງຫັ້ນນະ ຄັນວ່າປະມານມາສີ່ພ່ວງ ເຮົາຈຶ່ງສາມາດອອກໃຫ້ໄດ້ນະທຸກຄົນ. ຖ້າວ່າມັນມີແຕ່ສອງຄັນ ຫຼືວ່າມີລົດນ້ອຍ ຄັນວ່າເພິ່ນເໝົາກໍຄືໄປເລີຍເນາະ. ທາງໄທຫັ້ນ ຟ້າໄດ້ຍິນວ່າ ປົກກະຕິຄັນວ່າຊ່ວງສົງການອີ່ຫຍັງ ເພິ່ນກໍໜ້າຈະພັກຫັ້ນແຫຼະ ເພາະວ່າພວກລົດໜັກ ຫຼືວ່າພວກອີ່ຫຍັງ ຄືຄັນວ່າເພິ່ນບໍ່ໃຫ້ແລ່ນທາງຫຼວງເນາະ. ຟ້າໄດ້ຍິນຈາກອັນໂຊເຟີເວົ້າໃຫ້ຟັງເນາະ ກໍຄືມື້ພັກເພິ່ນຈະບໍ່ໃຫ້ອັນລົດໃຫຍ່ອີ່ຫຍັງແລ່ນບົນທາງຫຼວງ. ແຕ່ວ່າຢູ່ຝັ່ງພີ້ນະທຸກຄົນ ກໍຄືແພຂອງຟ້າກໍຄືບໍ່ໄດ້ປິດໃຫ້ບໍລິການເນາະ ຂໍແຕ່ວ່າມີລົດກໍຄືໄປໄດ້ເລີຍ. ຜູ້ໃດທີ່ແບບຢາກເອົາລົດນ້ອຍຂ້າມ ກໍສາມາດຕິດຕໍ່ມາທາງບໍລິສັດໄດ້ເລີຍເນາະທຸກຄົນ. ໂຕນີ້ລາຄາເໝົານີ້ຊິຢູ່ໃນລາຄາຢູ່ 5,000 ບາດເດີ. ມື້ນີ້ຟ້າກະຈະຈົບຄລິບພຽງເທົ່ານີ້ທຸກຄົນ ໄວ້ມື້ໜ້າພໍ້ກັນໃໝ່ ບາຍບາຍ.